ອອກມາເປີດໃຈນີ້ ມັກໜຸ່ມໆທາງໃດເປັນພິເສດ? ທັງຝັ່ງໄທ ທັງຕ່າງປະເທດກໍໄດ້. ມັກຮັກກັນແລ້ວນີ້ ເຈົ້າສະດວກໄປຢູ່ນຳເພິ່ນບໍ່ ຫຼືວ່າຢູ່ເຮືອນເຈົ້າພີ້? ຖ້າວ່າເພິ່ນຢາກໃຫ້ໄປຢູ່ນຳເພິ່ນກໍສາມາດໄປຢູ່ໄດ້. ກະມີຫຍັງຢາກຝາກເຖິງໜຸ່ມໆທີ່ຊິເຂົ້າມາບໍ່? ຄັນວ່າໂສດອີ່ຫຍັງຫັ້ນນະ ກະເຫັນວິດີໂອນ້ອງກະແບບມັກຖືກຊະຕາຫຍັງຊັ້ນຊີ້ຫັ້ນນະ. ເພາະຄົນໂສດແລ້ວບໍ່ມີເມຍອີ່ຫຼີ ບໍ່ມັກຕົວະອີ່ຫຍັງກັນຫັ້ນນະ. ຄັນວ່າເຫັນຄລິບເຈົ້າ ເຫັນຄລິບນ້ອງແລ້ວມັກຮັກຫຍັງກະແຊັດມາຫຼິ້ນມາລົມກັນກະໄດ້. ໂດຍ ໂດຍ ກະປະມານນີ້ເນາະ. ໂດຍ ບໍ່ມັກຄົນມາຕົວະມາຫຼອກເນາະ. ແມ່ນ ເພາະຄົນໂສດອີ່ຫຼີ ພ້ອມແບບ ພ້ອມລົມກັນຫຍັງຊັ້ນຊີ້ຫັ້ນນະ. ຖ້າພໍ່ຮ້າງກໍໃຫ້ບອກວ່າພໍ່ຮ້າງ ພໍ່ໝ້າຍກໍວ່າບອກພໍ່ໝ້າຍເນາະ. ມີລູກຕິດອີ່ຫຍັງຊັ້ນຊີ້ ບໍ່ເປັນອີ່ຫຍັງ ຂໍແຄ່ເວົ້າຄວາມຈິງຫັ້ນນະ. ຮັບໄດ້ເນາະ ບໍ່ລັງກຽດເນາະ. ໂດຍ ໂດຍ ສະບາຍດີ. ສະບາຍດີ. ກ່ອນອື່ນຂໍອະນຸຍາດຖາມຊື່ສຽງຮຽງນາມວ່າຈັ່ງໃດເນາະ? ຊື່ມີນາ. ສາວມີນາ. ໂດຍ. ສາວມີນາ ອາຍຸຈັກປີແລ້ວ? 20 ປີ. 20 ປີ. 20 ປີແລ້ວ ເປັນຜູ້ໃຫຍ່ແລ້ວເນາະ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ໂດຍ ກິນແລ້ວ. ມື້ນີ້ອອກມາຖ່າຍຄລິບເປີດໃຈບໍ່? ແມ່ນ. ກະມີສະເປັກຕັ້ງໄວ້ຢູ່ບໍ່? ມັກຜູ້ໃຫຍ່ ມັກແບບຜູ້ໃຫຍ່ຂຶ້ນໄປນະ ປະມານ 50-60 ລົງມາ ວ່າຊີ້ຊະ ບໍ່ມັກເດັກນ້ອຍ. ມັນເປັນແນວໃດ ຄືແບບບໍ່ມັກເດັກນ້ອຍ? ຢ້ານໄດ້ເລີກກັນບໍ່? ຮູ້ສຶກວ່າລົມຜູ້ໃຫຍ່ ເຮົາບໍ່ເຄີຍລົມເດັກນ້ອຍ ແຕ່ວ່າຮູ້ສຶກວ່າລົມເດັກນ້ອຍຫັ້ນນະ ມັນຫຍຸ້ງຍາກ ມັນຜິດກັນຕະຫຼອດ ແບບເຮົາເຫັນໝູ່ຫັ້ນນະ ລົມກັບເດັກນ້ອຍ ແບບຜິດກັນຕະຫຼອດ ຫຍັງຊັ້ນຊີ້ ແຕ່ວ່າໂຕເຮົາເອງເຄີຍລົມແຕ່ຜູ້ໃຫຍ່ ບໍ່ເຄີຍລົມເດັກນ້ອຍຈັກເທື່ອ. ກໍເລີຍວ່າບໍ່ມັກເດັກນ້ອຍ ບໍ່ມັກລົມເດັກນ້ອຍ. ຜ່ານມານີ້ເຮົາເຄີຍສ້າງຄອບຄົວແລ້ວບໍ່? ບໍ່ເຄີຍ. ຍັງບໍ່ເຄີຍເນາະ. ປັດຈຸບັນນີ້ເຮັດວຽກເຮັດງານຫຍັງ? ຫາກໍອອກຈາກວຽກ ຫາກໍອັນນັ້ນ ກັບມາແຕ່ວຽງ. ໄປເຮັດວຽກຫຍັງຢູ່ວຽງ? ເປັນເດັກເສີບຢູ່ຮ້ານອາຫານ. ຢູ່ຮ້ານອາຫານ. ໂດຍ. ຄືຊິມີອັນກິນແຊບຫຼາຍໆເນາະ. ກໍບໍ່ ວຽກໜັກໂພດ ເຮັດວຽກແບບ ເຮັດວຽກໜັກເກີນໄປຫັ້ນນະ. ກໍປົກກະຕິຢູ່ຮ້ານອາຫານໜ້າຊິບໍ່ອວບເນາະ ເຈົ້ານີ້ແບບບໍ່ອວບປານໃດ ຮັກສາຫຸ່ນໄດ້ດີເນາະ. ເປັນຄົນຫຸ່ນນ້ອຍ. ເພິ່ນເປັນຄົນຮ່າງນ້ອຍເນາະ. ເງິນເດືອນແພງຢູ່ບໍ່? ເງິນເດືອນລ້ານປາຍ. ລ້ານປາຍ ຖ້າທຽບໃສ່ເງິນບາດກໍປະມານ 2000 ກວ່າເນາະ. ເຊົ່າຫ້ອງບໍ່? ເຊົ່າຫ້ອງຢູ່ ແຕ່ວ່າຢູ່ນຳໝູ່ຫຼາຍຄົນແຊກັນ. ອອກຊ່ວຍກັນ. ແມ່ນ. ແຕ່ລະເດືອນກໍແທບຊິບໍ່ເຫຼືອເງິນແບບສົ່ງມາທາງບ້ານ ກໍເລີຍວ່າຕັດສິນໃຈອອກຊະ. ເຮັດກໍສ່ຳບໍ່ເຮັດຫັ້ນນະ ພໍຈະໄດ້ເງິນຊື້ກິນແຕ່ລະມື້. ເຮົາຊື້ເສື້ອຜ້າ ຊື້ກະແປ້ງນ້ຳແດງກໍບໍ່ຢາກຈຸບຊ້ຳເນາະ. ແມ່ນ. ເພາະວ່າເສດຖະກິດຄູ່ມື້ນີ້ມັນແຮງຝືດເຄືອງຢູ່ເນາະ. ແມ່ນ ຫຍັງກໍແພງ. ກໍມັກອອກມາເປີດໃຈນີ້ ມັກໜຸ່ມໆທາງໃດເປັນພິເສດ? ທັງຝັ່ງໄທ ທັງຕ່າງປະເທດກໍໄດ້. ໂດຍ. ທາງຝັ່ງໄທ ຫຼືວ່າຕ່າງປະເທດກໍໄດ້ເນາະ. ໂດຍ. ປະເທດດຽວກັນເດ້ຊະ? ກໍລົມໄດ້ ແຕ່ກໍບໍ່ຄ່ອຍອັນນັ້ນປານໃດ. ແບບບໍ່ປານໃດນະເນາະ. ແມ່ນ. ແລະຖ້າຫາກວ່າມັກຮັກກັນແລ້ວນີ້ ເຈົ້າສະດວກໄປຢູ່ນຳເພິ່ນບໍ່ ຫຼືວ່າຢູ່ເຮືອນເຈົ້າພີ້? ຖ້າວ່າເພິ່ນຢາກໃຫ້ໄປຢູ່ນຳເພິ່ນກໍສາມາດໄປຢູ່ໄດ້ ເພາະວ່າເຮົາເອງກໍບໍ່ເຄີຍຢູ່ເຮືອນແດ່. ອອກຈາກເຮືອນຕັ້ງແຕ່ນ້ອຍໆ ແລ້ວຢູ່ເຮືອນກໍມີເອື້ອຍເບິ່ງພໍ່ແມ່ ກໍບໍ່ເປັນອີ່ຫຍັງ ສາມາດໄປຢູ່ນຳເພິ່ນໄດ້. ອັນເຈົ້າມີອ້າຍເອື້ອຍນ້ອງຄີງຈັກຄົນເຈົ້າ? ມີເອື້ອຍສາມຄົນ ເຮົາແມ່ນຄົນທີສີ່ ເຮົາແມ່ນລູກຫຼ້າ. ເຈົ້າເປັນລູກຫຼ້າໝູ່? ໂດຍ. ສະແດງວ່າຢູ່ນຳພໍ່ນຳແມ່ນີ້ຍັງມີຜູ້ຢູ່ນຳເພິ່ນຢູ່? ຍັງມີຄົນຢູ່ນຳເພິ່ນຢູ່. ເຈົ້າກໍເລີຍແບບສະດວກໄປຢູ່ເຮືອນຜົວກໍໄດ້ເນາະ. ໂດຍ ເພາະວ່າປົກກະຕິເຮົາກໍບໍ່ຄ່ອຍຢູ່ນຳເພິ່ນຢູ່ແລ້ວ ເຮົາອອກຈາກເຮືອນຕັ້ງແຕ່ 14 ປີ ອອກໄປຫາເຮັດວຽກຫັ້ນນະ. ກໍບໍ່ຄ່ອຍໄດ້ຢູ່ນຳເພິ່ນ. ແຕ່ກີ້ກໍເຂົ້າໂຮງຮຽນຢູ່ບໍ່? ເຂົ້າໂຮງຮຽນຮອດຫ້ອງ ປ.5. ອ່ານໄດ້ຂຽນເປັນ? ອ່ານໄດ້ຂຽນເປັນ ພາສາລາວ ພາສາໄທກໍອ່ານໄດ້. ແລ້ວມີຄວາມສາມາດພິເສດບໍ່? ສາມາດອ່ານພາສາຕ່າງປະເທດໄດ້ບໍ່? ເວົ້າໄດ້ບໍ່? ອ່ານບໍ່ໄດ້. ຕ່າງປະເທດ ອັງກິດນີ້ເວົ້າບໍ່ໄດ້. ເວົ້າໄດ້ພາສາຫຍັງ? ເວົ້າພາສາຈີນໄດ້ໜ້ອຍໜຶ່ງ. ມີຄວາມສາມາດພິເສດເນາະ ສາມາດເວົ້າພາສາຈີນໄດ້ໜ້ອຍໜຶ່ງ. ໂດຍ. ຢ່າງເຊັ່ນ ສະບາຍດີ ເວົ້າແນວໃດ? ນີຮາວ. ຂອບໃຈເດ້. ເຊຍເຊຍ. ມາເດີກິນເຂົ້າ. ກົວລາຍຊູຟາ. ໂອ້ ຂ້ອຍຫິວນ້ຳ. 我想喝水. ຂ້ອຍຢາກເຂົ້າຫ້ອງນ້ຳ. ບໍ່ຮູ້ ຮູ້ໜ້ອຍໜຶ່ງ. ຮູ້ໜ້ອຍໜຶ່ງເນາະ. ໂດຍ. ໂດຍ ຜ່ານມາເຮົາເຄີຍໄປເຮັດງານນຳຈີນບໍ່ ຈັ່ງເວົ້າໄດ້? ເພາະວ່າຢູ່ວຽງຫຍັງມັນກໍມີຄົນຈີນຫຼາຍ ຫົວໜ້າເຮົາກໍແມ່ນຄົນຈີນຫັ້ນ. ແບບເຮົາໄດ້ຍິນເລື້ອຍເນາະ. ແມ່ນ ໄດ້ຍິນເພິ່ນເວົ້າກໍຈື່ເອົາ. ແຕ່ໃຫ້ຂຽນນີ້ບໍ່ໄດ້ເນາະ. ຂຽນບໍ່ໄດ້. ແຕ່ເຮົາສາມາດເວົ້າໄດ້. ເວົ້າໄດ້ ແລ້ວກໍຟັງເພິ່ນເວົ້າກໍພໍເຂົ້າໃຈ. ເພາະວ່າຊີວິດປະຈຳວັນເຮົາໄດ້ຍິນເພິ່ນປາກເພິ່ນເວົ້າລົມກັນ. ແມ່ນໆ. ບໍ່ແມ່ນວ່າເພິ່ນໄປເປັນເມຍເຖົ້າແກ່ຈີນທຸກຄົນເລີຍ ເພິ່ນມີເຈົ້ານາຍເປັນຈີນເນາະ. ແມ່ນ. ກໍໄດ້ຍິນເພິ່ນລົມກັນ. ເຮົາກໍໄປເຮັດວຽກຢູ່ຫັ້ນໄດ້ຫຼາຍປີບໍ່? ກໍໄດ້ດົນເຕີບ. ກໍໄດ້ດົນເຕີບ. ຕອນນີ້ໄດ້ກັບມາບ້ານມາພັກຜ່ອນບໍ່ ຫຼືວ່າ ແມ່ນ ຕັ້ງອອກເລີຍ? ອອກເລີຍ. ກັບເມືອບ້ານເລີຍ. ແລະມີແຜນ ວາງແຜນຊີວິດໄວ້ຢູ່ບໍ່ວ່າຊິໄປເຮັດງານໃສຕໍ່? ວ່າຊິໄປສະໝັກໂຮງງານອັນນັ້ນ ໂຮງງານສະບູ ແຕ່ວ່າຍັງບໍ່ຮູ້ວ່າເຂົາຮັບຄົນບໍ່ຊ່ວງນີ້. ກັບຕົວເອງກໍຫາກັບມານີ້ ບໍ່ຮູ້ວ່າຊິໄປເຮັດວຽກຢູ່ໃສ ຫາກັບມາບ້ານໄດ້ 3 ມື້. ແບບຢາກພັກຜ່ອນແດ່ເນາະ. ແມ່ນ. ແຕ່ວ່າພັກດົນກໍບໍ່ໄດ້ ບໍ່ມີເງິນ. ພັກແຕ່ພໍປະມານເນາະ. ແມ່ນ. ຊ່ວງພັກນີ້ກໍຫາງານຢູ່ຈັ່ງຊັ້ນ. ແມ່ນ. ຄັນວ່າມີວຽກອັນໃດພໍໄປເຮັດວຽກກ່ອນກໍໄປ. ແລະຖ້າຫາກວ່າໜຸ່ມໆທີ່ຊິເຂົ້າມາມັກເຮົານີ້ ເອົາແຕ່ຜູ້ບ່າວບໍ່ ຫຼືວ່າພໍ່ຮ້າງພໍ່ໝ້າຍກໍໄດ້? ພໍ່ຮ້າງພໍ່ໝ້າຍກໍໄດ້ ມີລູກຕິດກໍໄດ້ ຂໍແຕ່ວ່າເລີກກັບເມຍເລີຍອີ່ຫຼີ. ຄັນວ່າຍັງບໍ່ປະບໍ່ຮ້າງກັນອີ່ຫຼີແຫຼະ ເຮົາກໍ ຮັບບໍ່ໄດ້. ແມ່ນ. ຂໍພຽງໃຫ້ສະຖານະຊັດເຈນນະເນາະ. ແມ່ນ. ຊິມີລູກຕິດບໍ່ ຫຍັງຈັ່ງຊີ້ ເຮົາບໍ່ຖື. ແລ້ວກໍສາມາດໄປຢູ່ບ້ານເພິ່ນໄດ້ອີກເນາະ. ໄປຢູ່ໄດ້. ໂອ້ ເຈົ້າຖືວ່າມີຈິດໃຈເປັນຜູ້ໃຫຍ່ເນາະ ມັກຜູ້ໃຫຍ່. ເຮົາເຫັນໝູ່ເຮົາແຕ່ງງານກັບແບບຄົນສ່ຳກັນແລ້ວ ເຮົາເລີຍບໍ່ຢາກໄດ້ປະມານນີ້. ແມ່ນ ເພາະວ່າເອົາກັນໄປກໍບໍ່ຮອດປີຮອດຫຍັງກໍປະກັນຊ້ຳ ໄປເປັນແມ່ຮ້າງນາງໝ້າຍຕັ້ງແຕ່ຍັງນ້ອຍ ເຮົາກໍບໍ່ຢາກເປັນຫັ້ນນະ. ຄັນວ່າຢາກ ກໍອະນາຄົດຂ້າງໜ້າເຮົາກໍບໍ່ຮູ້ເນາະວ່າເຮົາຊິເປັນແນວໃດ. ກໍເລືອກສິ່ງທີ່ດີໄວ້ກ່ອນ. ເລືອກແນວທີ່ມັນໝັ້ນຄົງໄວ້ກ່ອນ. ຄັນວ່າເຮົາເລືອກລົມຜູ້ໃຫຍ່ ມັນກໍຊິດີກວ່າລົມກັບເດັກນ້ອຍ. ຜ່ານມາເຮົາກໍເຄີຍຄົບຢູ່ບໍ່ກັບຜູ້ໃຫຍ່? ສ່ວນຫຼາຍເຮົາກໍລົມແຕ່ກັບຜູ້ໃຫຍ່ອາຍຸ 30-40 ຂຶ້ນໄປ. ຮູ້ສຶກວ່າມັນອົບອຸ່ນບໍ່ ຫຼືວ່າຈັ່ງໃດ? ແມ່ນ ຮູ້ສຶກວ່າອົບອຸ່ນ ກັບສ່ວນຫຼາຍຄືວ່າເຮົາກໍບໍ່ໄດ້ຢູ່ນຳພໍ່ແມ່ແດ່ເນາະ. ເວລາແບບຢູ່ກັບຜູ້ຊາຍທີ່ວ່າເຂົາອາຍຸຫຼາຍກວ່າ ເຂົາກໍສາມາດເປັນພໍ່ເປັນຫຍັງໄດ້ຫັ້ນນະ. ເຮົາສາມາດປຶກສາໄດ້ເນາະ. ແມ່ນ. ແບບເພິ່ນກໍສາມາດແກ້ບັນຫາຊ່ອຍເຮົາໄດ້ເນາະ. ແມ່ນ. ເພາະວ່າເພິ່ນໃຫຍ່ກວ່າ. ແມ່ນ. ເພິ່ນມີຄວາມຄິດແບບນັ້ນ. ແລ້ວເຈົ້າມັກຄົນທີ່ນິໄສແບບໃດ? ແບບເຂົ້າກັນໄດ້ ເວລາແບບມັກຄົນແບບວ່າບໍ່ປ້ອຍບໍ່ດ່າກັນຫັ້ນນະ ແບບເວລາຜິດຖຽງຫຍັງກັນ ຄ່ອຍເວົ້າຄ່ອຍຈາກັນ. ແລ້ວກໍບໍ່ມັກໃຫ້ຄົນແບບດ່າລາມຮອດພໍ່ແມ່ຫັ້ນນະ. ຄັນດ່າເຮົາຢາກຮ້າຍເຮົາບໍ່ເປັນອີ່ຫຍັງ ແຕ່ວ່າບໍ່ຢາກໃຫ້ລາມຮອດພໍ່ແມ່ເຮົາ. ຄ່ອຍເວົ້າຄ່ອຍຈາກັນ. ປະມານນີ້. ແລ້ວກໍບໍ່ຢາກໃຫ້ເວົ້າຮອດເຊື້ອແຊງເນາະ. ແມ່ນ. ພາສາບ້ານເຮົາ ມີຫຍັງກໍຮ້າຍກັນ ກໍຮ້າຍແຕ່ສອງຄົນ. ໂດຍ. ແລ້ວກໍມັກຢູ່ບໍ່ແບບຮ້າຍກັນກັບເຮົາແຫຼະ ເອົາຂີ້ພື້ນເຮົາໄປເວົ້າໃຫ້ໝູ່ຟັງແບບ ບໍ່ມັກ. ແບບລົງໄມ້ລົງມືເດ້ຊະ? ຮັບບໍ່ໄດ້ເລີຍອັນນີ້ນະ. ຄັນວ່າຕີເຮົານີ້ ເຮົາຊິຮັກສ່ຳໃດກໍຢ່າ ຕີບາດດຽວແມ່ນເຮົາກັບເລີຍ ແບບຢູ່ນຳບໍ່ໄດ້ແທ້ໆ. ໂຕນີ້ແມ່ນຮັບບໍ່ໄດ້ສຸດໆເລີຍເນາະ. ແມ່ນ. ບາດນີ້ກິນເຫຼົ້າສູບຢາ? ກິນເຫຼົ້ານີ້ມັນກໍເປັນເລື່ອງປົກກະຕິແມ່ນບໍ່? ບໍ່ກິນຈົນຕິດຫັ້ນນະ. ບໍ່ກິນຈົນ ກິນຍາມເວລາມີວຽກມີງານບໍ່ ໝູ່ຄູ່ມາຫາບໍ່ ອີ່ຫຍັງ ຈັ່ງຊີ້ບໍ່ເປັນອີ່ຫຍັງ. ບໍ່ແມ່ນຊິກິນທຸກມື້ຈົນເມົາຫົວລ້ານນ້ຳທຸກມື້ ອັນນີ້ກໍບໍ່ໄດ້. ຮັບບໍ່ໄດ້. ແລະສູບຢາ ເຮົາວ່າມັນກໍເປັນເລື່ອງປົກກະຕິຂອງຜູ້ຊາຍແມ່ນບໍ່? ມັນມີໜ້ອຍອີ່ຫຼີຜູ້ຊາຍທີ່ບໍ່ສູບຢາ. ເຮົາຮັບໄດ້ເລື່ອງສອງເລື່ອງນີ້ ແຕ່ວ່າເລື່ອງກິນເຫຼົ້ານີ້ ບໍ່ແມ່ນຊິກິນຈົນເມົາຢູ່ທຸກມື້ແບບນີ້ ອັນນີ້ກໍຮັບບໍ່ໄດ້. ກິນໄດ້ ແຕ່ວ່າບໍ່ຕ້ອງກິນຈົນແບບວ່າ ກິນຈົນ ຈົນບໍ່ມີສະຕິເນາະ. ແມ່ນ ຈົນບໍ່ມີສະຕິອີ່ຫຍັງ ກິນທຸກມື້ ທຸກມື້ເລີຍ ແບບນີ້ກໍບໍ່ໄດ້. ສະຫຼຸບຄືກິນໄດ້ ແຕ່ໃຫ້ກິນເປັນບາງເວລາເນາະ. ແມ່ນ. ມີວຽກມີງານ. ແລ້ວກໍກິນໃຫ້ຢ່າງມີສະຕິເນາະ. ແມ່ນ. ບໍ່ແມ່ນຊິເມົາມາແລ້ວຕີລູກຕີເມຍຕິ. ຖາມວ່າໄດ້ສາມີແລ້ວນີ້ ກະວ່າຊິເອົາລູກຈັກຄົນ? ເຮົາບໍ ເຮົາຢາກມີປະມານສອງ. ເຮົາກໍບໍ່ໄດ້ໂອເຄ ແບບບໍ່ຢາກໄດ້ຫຼາຍຫັ້ນນະ. ເອົາສັກຜູ້ຍິງຜູ້ໜຶ່ງ ຜູ້ຊາຍຜູ້ໜຶ່ງ. ພໍດີງາມເນາະ. ແມ່ນ. ແມ່ນແຫຼະ ເອົາຫຼາຍໆກໍບໍ່ໄຫວ. ແມ່ນ. ເພື່ອເຮົາຊິແຕ່ງລູກແຕ່ງເມຍໃຫ້ເຂົາອີກເນາະ. ແມ່ນ. ຜູ້ຊາຍ ເພື່ອຊິລ້ຽງເຂົາໃຫຍ່. ຊຸມື້ນີ້ແຮງນັບແຕ່ແພມເພີດ ເຂົ້າກ່ອງຫຍັງໄປແລ້ວ ຫຍັງກໍແພງເບິດ. ໂອ້ ເນາະ ຜູ້ຈົບຜູ້ງາມປານນີ້ ຍັງບໍ່ເຄີຍມີຜູ້ບ່າວຈັກເທື່ອບໍ່? ເຄີຍມີຜູ້ບ່າວຄົນໜຶ່ງ ແຕ່ວ່າເລີກກັນໄປແລ້ວ. ຜູ້ບ່າວເຮົາເຄີຍມີເນາະ ສາມີເຮົາຍັງບໍ່ເຄີຍມີ. ເຈົ້າບໍ່ເປັນຄົນເລີກກັບເພິ່ນ? ກໍຕ່າງຄົນກໍຕ່າງບໍ່ເຂົ້າໃຈກັນແດ່ ກັບເພິ່ນເມົາມາແລ້ວເພິ່ນມັກຕົບຕີເຮົາ ແບບ ກໍຄືເຮົາວ່າແຫຼະ ເຮົາອົດບໍ່ໄດ້ ແບບເຮົາຊິເຮັດຫຍັງອົດໄດ້ເບິດ ແຕ່ວ່າບໍ່ໃຫ້ຕົບຕີເຮົາ. ເພິ່ນເມົາມາແລ້ວກໍຜິດຖຽງກັນ ເອົາແຕ່ເລື່ອງເກົ່າໆຊ້ຳໆມາເວົ້າ. ເຮົາກໍເລີຍວ່າຕັດສິນໃຈແຍກກັນຢູ່ຊະ ແລ້ວກໍເລີຍເລີກກັນເລີຍ. ເພິ່ນກໍໄປທາງເພິ່ນ ເຮົາກໍໄປຫາເຮັດວຽກ. ມັກຮື້ຟື້ນອະດີດນະເນາະ. ແມ່ນ ເລື່ອງບໍ່ພໍມາເວົ້າກໍເອົາມາເວົ້າຫັ້ນນະ. ຜິດກັນຢູ່ຕະຫຼອດ. ທີ່ອອກມາເປີດໃຈນີ້ ຫາກໍເປີດມື້ນີ້ບໍ? ແມ່ນ. ແລ້ວມີຊ່ອງທາງຕິດຕໍ່ຢູ່ບໍ່? ມີເບີແອັບກັບອັນເບີລາຍ ມີລາຍ. ມີເບີແອັບກັບລາຍເນາະ. ໜຸ່ມໆ ອັນຄົນຈີນກໍໄດ້ບໍ່? ຮັບໄດ້ບໍ່? ຄົນຈີນກໍວ່າໄດ້. ກໍເພາະວ່ານ້ອງເພິ່ນກໍມີພອນສະຫວັນພິເສດເນາະ ສາມາດເວົ້າໄດ້ເລັກນ້ອຍເນາະ. ກິນເຂົ້າບໍ່ ຫຍັງນັ້ນນີ້ ເລັກນ້ອຍໄດ້. ໂອ້ ຖືວ່າເກັ່ງແດ່ນີ້ ຂ້ອຍຢູ່ມາຈົນປານນີ້ ຂ້ອຍຍັງເວົ້າບໍ່ໄດ້ເປັນ. ປະເທດໄທເຮົາຍັງບໍ່ໄດ້ເຄີຍໄປຫາເງິນຈັກເທື່ອບໍ່? ຍັງບໍ່ເຄີຍໄປ. ຢາກໄປຢູ່ ແຕ່ວ່າ ອັນນັ້ນ ບໍ່ມີເງິນເຮັດບັດ. ກໍຄິດຢາກໄປຢູ່. ສ່ວນຕົວເຈົ້າເອງກໍແບບມັກໄປຫຼິ້ນໄປທ່ຽວກາງຄ່ຳກາງຄືນຢູ່ບໍ່? ບໍ່ ກາງຄືນໄປເທື່ອໜຶ່ງກໍເຮົາເຮັດວຽກ ອັນເຮັດວຽກເສີບແລ້ວມັນເມື່ອຍຫັ້ນນະ. ເລີກວຽກມາກໍເມື່ອຍແຫຼະ ກໍຈະອາບນ້ຳກິນເຂົ້າອີ່ຫຍັງກໍດຶກເຕີບແລ້ວ. ເຫິງໆໄປເທື່ອໜຶ່ງ ຊິໄປແຕ່ວັນເກີດໝູ່ບໍ່ ຫຼືວ່າ ຢາກໄປແທ້ໆ ເຫິງໆຈັ່ງໄປ 2-3 ເດືອນໄປເທື່ອໜຶ່ງ. ເພາະວ່າເຮົາເປັນລູກນ້ອງເພິ່ນເນາະ. ແມ່ນ. ບໍ່ຄ່ອຍໄດ້ໄປທ່ຽວ. ແມ່ນ. ຄັນຊິຂາດງານເລື້ອຍກໍຢ້ານເພິ່ນຮ້າຍເນາະ. ແມ່ນ. ໄດ້ໄປແຕ່ວັນທີ່ເພິ່ນຢຸດໃຫ້. ແມ່ນ. ບໍ່ມີດອກວັນຢຸດ ເພາະວ່າເຮັດວຽກເຮົາບໍ່ມີມື້ພັກເລີຍໄດ໋. ວຽກເບິດເດືອນ ເບິດເດືອນບໍ່ມີມື້ພັກ ນອກຈາກວ່າເຮົາບໍ່ສະບາຍບໍ່ ຈັ່ງຂໍເພິ່ນ. ຍົກເວັ້ນແຕ່ມື້ບໍ່ສະບາຍທີ່ໄດ້ຢຸດ. ແຕ່ສ່ຳນັ້ນກໍຍັງຈັບປູ້ຈັບປີ້ເນາະ ບໍ່ຢາກກຸ້ມເນາະ. ກໍເຮົາກໍເວລາໄດ້ເງິນເດືອນກໍຝາກມາໃຫ້ພໍ່ແມ່ເຮົາໃຊ້ຢູ່ບໍ່? ຝາກມາ ເຮົາຊິຈົ່ງໄວ້ແຕ່ພວກແບບກຸ້ມເດືອນຫັ້ນນະ ເພາະວ່າກິນເຂົ້າຢູ່ບ່ອນເຮັດວຽກແດ່ ມີແຕ່ວ່າເອົາໄວ້ຈ້າງຂັບລົດໄປເຮັດວຽກຫັ້ນ. ແລ້ວກໍອັນນັ້ນເອົາໄວ້ແຕ່ພໍໄດ້ຊື້ເຄື່ອງໃຊ້ມາຍິກມາຫຍອກຫັ້ນແຫຼະ. ກະຫັ້ນກໍຝາກໃຫ້ພໍ່ແມ່ເບິດ. ພໍ່ແມ່ເຮົາກໍເຖົ້າແລ້ວເນາະ. ເຖົ້າແລ້ວ ແມ່ເຮົາກໍ 50 ປາຍປີ ພໍ່ເຮົາກໍປະມານ 80 70 70 ປາຍ. ເພິ່ນເຖົ້າແລ້ວ. ຖ້າຫາກວ່າມີໜຸ່ມໆມາມັກມາຂໍນີ້ ພ້ອມສະຫຼະໂສດເລີຍບໍ່ ຫຼືວ່າຈັ່ງໃດ? ພ້ອມ ເພາະວ່າເຮົາເອງກໍຄືວ່າແຫຼະ ຢາກມີຄອບຄົວແລ້ວ ເມື່ອຍຫາເງິນຄົນດຽວເນາະ. ມີຄອບຄົວ ມີຄົນຊ່ອຍກໍຄືຊິດີກວ່ານີ້. ສະຫຼຸບຄືຢາກມີຄູ່ແລ້ວເນາະ ເມື່ອຍຢູ່ໂດດດ່ຽວເນາະ. ແມ່ນ. ສູ້ຊົນຜູ້ດຽວມານີ້ກໍຫຼາຍປີແລ້ວຕິ. ໂດຍ. ຕັ້ງແຕ່ອາຍຸ 14 ປີຈາກບ້ານໄປ. ຕັ້ງແຕ່ອາຍຸ 14 ປີກະເຮັດວຽກຢູ່ບ້ານນີ້ ໄປຫາຂາຍເຄື່ອງນຳຄົນຈີນແຖວຕະຫຼາດຫັ້ນນະ ຕະຫຼາດເຊໂນນີ້ແຫຼະ. ແຖວຕະຫຼາດເຊໂນເຮົານີ້. ແມ່ນ. ເຮັດວຽກນຳເຂົາຈົນອັນນັ້ນ ແລ້ວກໍຍ້າຍໄປຫາເຮັດວຽກຢູ່ແຖວສະຫວັນ ແລ້ວກໍໄປເຮັດວຽກຢູ່ວຽງຫັ້ນ ໄປຕະຫຼອດນຳ ບໍ່ເຄີຍໄດ້ຢູ່ບ້ານເລີຍ. ສູ້ຊົນຕັ້ງແຕ່ນ້ອຍເນາະ. ແມ່ນ. ເວົ້າພາສາເຮົາຈົນຫັກຊຸງເບິດເລີຍ ເຮັດວຽກຕະຫຼອດ. ເອົາ ວຽກອັນນີ້ເຮົາເຮັດບໍ່ໄດ້ຄືເຮັດນາເດ້ເນາະ ເພາະວ່າເຮົາເຮັດຄູ່ມື້ຄູ່ມື້ແມ່ນລະວະ? ແມ່ນ. ເຮົາບໍ່ໄດ້ມີຢຸດມີພັກເລີຍ ເຮັດນາຍັງວ່າກ່ຽວເຂົ້າແລ້ວບັດສະບາຍເນາະ. ແມ່ນ. ເຮັດວຽກກໍບໍ່ມີມື້ພັກ ບໍ່ຄືໂຮງງານໃດ ເຂົາຍັງມີມື້ພັກ ເຊົ້າວັນທີ ເຮັດວຽກບໍ່ມີມື້ພັກ ເຮັດທຸກມື້ ແລ້ວເຂົາເຈົ້າວ່າບໍ່ສະບາຍ ເຈັບເປັນອີ່ຫຍັງບໍ່ ເຂົາຈັ່ງພັກໃຫ້. ເຈົ້າກໍແຕ່ງກິນເປັນຢູ່ບໍ່? ແຕ່ງເປັນ ກໍພໍເຮັດກິນເປັນ ແຕ່ກໍບໍ່ຢາກແຊບ. ເຮັດກິນເປັນຢູ່ ແຕ່ວ່າບາງຄົນກໍວ່າແຊບ ບາງຄົນກໍວ່າບໍ່ແຊບ. ເພາະວ່າສ່ວນຫຼາຍກໍບໍ່ຄ່ອຍເຮັດກິນ ມີແຕ່ຊື້ເພິ່ນກິນເອົາ. ບໍ່ຄ່ອຍມີເວລາເຮັດກິນດອກ. ທີ່ເຮົາໄປທຳງານນະ ອັນໄປເຮັດງານນະ ເຮົາເປັນເດັກເສີບນະ ມີຜູ້ເຮັດກິນຕ່າງຫາກແມ່ນບໍ່? ແມ່ນ ມີແຕ່ວ່າເຮົາຮັບອໍເດີ ແລ້ວກະໄປເສີບໃຫ້ເຂົາຢູ່ໂຕະຫັ້ນ. ບໍ່ແມ່ນເຮົາເປັນຄົນເຮັດອາຫານເນາະ. ເພາະວ່າຊິມີແມ່ຄົວຕ່າງຫາກ. ຄັນເຈົ້າເປັນແມ່ຄົວນີ້ ຢ້ານລູກຄ້າປົບເນາະ. ກໍປະມານ ກໍໜ້າຊິປະມານນັ້ນ. ແບບວ່າຍັງບໍ່ທັນ ສີມືຍັງບໍ່ແຂງເດ້ເນາະ. ແມ່ນ ເຮົາເປັນເດັກເສີບເພິ່ນຊື່ໆ. ທີ່ມານີ້ກໍໄດ້ຄອບໄດ້ລາເພິ່ນຄັກແນ່ແລ້ວຕິ? ແມ່ນ ຄອບເພິ່ນຄັກແນ່ວ່າ ຄືຊິບໍ່ໄດ້ກັບມາແລ້ວ ເມື່ອຍ ຢາກພັກຜ່ອນແດ່ ບໍ່ຢາກກັບໄປເຮັດແລ້ວ. ອີກຢ່າງຢາກຢູ່ນຳພໍ່ແມ່ແດ່ ເພິ່ນເຖົ້າແລ້ວ. ແລ້ວກໍຢາກຫາວຽກເຮັດຢູ່ແຖວບ້ານເຮົານີ້ ຢູ່ໃກ້ເພິ່ນ ເພິ່ນເຖົ້າ. ບັດນີ້ກໍຢາກໄດ້ຜົວ ຢາກໄດ້ຫຼານມາຕ້ອນພໍ່ແມ່ແລ້ວບັດນີ້ເນາະ. ຄັນເປັນບໍ່ໄດ້ກໍຢາກໄດ້ຜົວນຳ ເມື່ອຍຄົນດຽວແລ້ວ. ປະເທດລາວເຮົານີ້ ເຈົ້າເຄີຍໄປທ່ຽວໃສແດ່? ເຄີຍໄປຢູ່ບໍ່? ຄັນວ່າໄປທ່ຽວບໍ່ເຄີຍ ມີແຕ່ວ່າໄປເຮັດວຽກລະເຄີຍໄປ. ມີແຕ່ວ່າຢູ່ບ້ານເຮົານີ້ ແລ້ວກໍເຮັດຢູ່ສະຫວັນຫັ້ນ ແລ້ວກໍໄປວຽງ. ປະມານນີ້ແຫຼະ. ໄດ້ເຫັນແຕ່ຊ່ວງເຮົາໄປເຮັດວຽກນີ້ແຫຼະເນາະ. ແມ່ນ ບໍ່ແມ່ນໄປທ່ຽວ. ແມ່ນ ໄປທ່ຽວຍັງບໍ່ຄ່ອຍໄດ້ໄປໃສດອກ. ໂອ້ ຖ້າຫາກວ່າມີໜຸ່ມໆ FC ຫຼືວ່າຜູ້ບ່າວຜູ້ແພ້ວນະເນາະ ເພິ່ນຢາກມາຫຼິ້ນມາທ່ຽວຮອດເຮືອນຮອດຊານ ກະສະດວກຕ້ອນຮັບຢູ່ບໍ່? ມາໄດ້ ມາໄດ້ເນາະ. ໂດຍ ຄັນວ່າເພິ່ນຢາກມາເບິ່ງຢູ່ເຮືອນຢູ່ຊານບໍ່ ໂດຍ ຢາກມາເບິ່ງຕົວຈິງຫຍັງທັງທີກໍມາໄດ້. ມາຫາຢູ່ເຮືອນກໍໄດ້. ຖ້າຫາກວ່າເພິ່ນນັດໃຫ້ເຮົາໄປພົບເພິ່ນຢູ່ຝັ່ງໄທເດ ໄປໄດ້ບໍ່? ຄັນວ່າເປັນແນວນັ້ນແລະຍັງບໍ່ເຄີຍພົບກັນຫັ້ນນະ ເຮົາກໍບໍ່ກ້າໄປຄົນດຽວແມ່ນບໍ່? ເຮົາກໍຊິໄດ້ເອົາເອື້ອຍເອົາຫຍັງໄປນຳນະ. ໄປໄດ້ ແຕ່ວ່າບໍ່ກ້າໄປຄົນດຽວ. ໂອ້ ກໍໄປໄດ້ເນາະ ແຕ່ວ່າບໍ່ໄປຄົນດຽວ. ເພາະວ່າເຮົາຍັງກໍຫາກໍຮູ້ຈັກກັນເນາະ. ແມ່ນ ຈັກຢ້ານຫຍັງຢ້ານແດ່ແນ່. ແມ່ນ ອີກຢ່າງກໍບໍ່ເຄີຍໄປແນ່. ຖ້າວ່າເພິ່ນໄປປະໄວ້ຊອຍໃດຊອຍໜຶ່ງນີ້ກໍແລ້ວມິ້ມແນ່ເນາະ. ແມ່ນ ມຸກດາຫານນີ້ຍັງບໍ່ໄດ້ເຄີຍໄປຈັກເທື່ອບໍ່? ຍັງບໍ່ເຄີຍໄປ. ທາດພະນົມເດ້ຊະ? ຍັງບໍ່ເຄີຍໄປ ຍັງບໍ່ເຄີຍໄປແຖວນັ້ນ ມີແຕ່ວ່າຢູ່ແຖວນີ້ ຢູ່ແຖວບ້ານເຮົານີ້. ຍັງບໍ່ເຄີຍໄປຈັກເທື່ອເນາະ ເຄີຍຢູ່ແຕ່ແຖວເຊໂນເຮົານີ້. ແມ່ນ ສະຫວັນ ວຽງຈັນ ໄປເຮັດງານ. ບັດນີ້ກໍຮູ້ສຶກເມື່ອຍແລ້ວ ຢາກພັກຜ່ອນ ຢາກສູ້ໄປພ້ອມໆກັນສອງຄົນບາດນີ້. ບ້ານເຮົານີ້ຄ່າດອງແພງບໍ່? ກໍມີຄົນແພງຄົນຖືກຫັ້ນແຫຼະ ບາງຄົນກໍແພງ ບາງຄົນກໍເຂົາງາມເຂົາກໍແພງ. ສຳລັບເຮົາ ເຮົາວ່າເອົາແບບເໝາະສົມຕົວເອງ. ເວົ້າສຳລັບເຈົ້າເອງນີ້ນະ. ແມ່ນ ເພາະວ່າ 70-80 ລ້ານກໍພໍແລ້ວ ຕົວເອງກໍບໍ່ໄດ້ງາມຂະໜາດນັ້ນຫັ້ນນະ. ເອົາຫຼາຍກໍຢ້ານບໍ່ສົມເພິ່ນ ຢ້ານນັກອາຍເພິ່ນເນາະ. ແມ່ນ. ຊຸມເອື້ອຍຊຸມອັນເຈົ້ານີ້ເອົາຜົວເບິດແລ້ວເນາະ. ແມ່ນ. ຍັງແຕ່ເຈົ້າ ຂາຍບໍ່ຂາດແລ້ວຊະເຈົ້ານີ້. ບໍ່ງາມເດ້ ລູກສາວຫຼ້າຂີ້ຮ້າຍກວ່າໝູ່. ລູກສາວຫຼ້າມູນຂອດມັນຍັງຂາຍບໍ່ຂາດຢູ່ເນາະ. ເປັນຈັ່ງໃດເດ້ ເລືອກເກັ່ງບໍ່ ຫຼືວ່າຈັ່ງໃດເນາະ? ກໍບໍ່ໄດ້ ບໍ່ຄ່ອຍເລືອກແລ້ວ ສ່ວນຫຼາຍຄັນວ່າເຮົາເຮັດວຽກຫັ້ນນະ ເຮົາຊິບໍ່ຄ່ອຍວົນນຳໃຜ. ຕັ້ງໃຈເຮັດວຽກ ແລ້ວບາດນີ້ຄິດວ່າຕົວເອງກໍອາຍຸຫຼາຍແລ້ວນະ ຢາກມີຄອບຄົວ ຢາກສ້າງຄອບຄົວແລ້ວ. ຄັນວ່າເປັນໄປໄດ້ກໍ ຄັນວ່າມີຄົນຢາກເອົາ ເຮົາກໍພ້ອມ. ໝູ່ລຸ້ນໆດຽວກັນນີ້ໜ້າຊິມີຄອບຄົວເບິດແລ້ວຕາມັງເນາະ. ແມ່ນ ບາງຄົນກໍມີລູກແລ້ວ. ຄືລຸ້ນເຮົານີ້ກໍບາງຄົນກໍມີລູກມີຫຍັງເບິດແລ້ວ. ເຮົາໄປຫຼິ້ນກັບໝູ່ນີ້ເຮົາກໍຄຶດເດ້ເນາະ. ເຂົາອຸ້ມລູກມາຫຼິ້ນນຳເຮົາ ມີເຮົາຄົນດຽວໄປຫຼິ້ນ ບໍ່ມີລູກ ບໍ່ມີຫຍັງນຳເຂົາ. ແຕ່ຄິດອີກຢ່າງໜຶ່ງກໍດີໄປອີກຢ່າງໜຶ່ງ. ກໍໄດ້ມີເວລາໄປຫັ້ນໄປນີ້ເນາະ. ແມ່ນ. ຄຳຄຶດໃສ່ວ່າໝູ່ມີລູກບັດຄຶດແນວໜຶ່ງເອງບາດນີ້. ແມ່ນ. ໝູ່ມີລູກໄວບັດໄດ້ໃຊ້ແລ້ວວ່າແລ້ວເນາະ. ຫາກກໍບໍ່ເປັນຫຍັງ ກໍຍັງບໍ່ໄດ້ຖືວ່າເຖົ້າດອກ ສຳເຈົ້າຍັງໜຸ່ມຍັງນ້ອຍຢູ່ 20 ປີ ຍັງບໍ່ເຖົ້າ. ກໍມີຫຍັງຢາກຝາກເຖິງໜຸ່ມໆທີ່ຊິເຂົ້າມາບໍ່? ຄັນວ່າໂສດອີຫຍັງຫັ້ນນະ ກະເຫັນວິດີໂອນ້ອງກະເຂົາມັກຄືສະຕາຢ່າງຊັ້ນຊີ້ຫັ້ນນະ. ຂໍຄົນໂສດແຫຼະ ບໍ່ມີເມຍອີ່ຫຼີ ບໍ່ມັກຕົງຕົວະອີ່ຫຍັງກັນຫັ້ນນະ. ຄັນວ່າເຫັນຄລິບເຈົ້າ ເຫັນຄລິບນ້ອງແລ້ວຢາກມັກຮັກອີ່ຫຍັງກະແຊັດມາຫຼິ້ນມາລົມກັນກະໄດ້. ໂດຍ. ໂດຍ. ກະປະມານນີ້ເນາະ. ໂດຍ. ບໍ່ມັກຄົນມາຕົວະມາຫຼອກເນາະ. ແມ່ນ ຂໍຄົນໂສດອີ່ຫຼີ ພ້ອມ ພ້ອມລົມກັນອີ່ຫຍັງຊັ້ນຊີ້ຫັ້ນນະ. ຖ້າພໍ່ຮ້າງກໍໃຫ້ບອກວ່າພໍ່ຮ້າງ ພໍ່ໝ້າຍກໍວ່າບອກພໍ່ໝ້າຍເນາະ. ມີລູກຕິດອີ່ຫຍັງຊັ້ນຊີ້ ບໍ່ເປັນອີ່ຫຍັງ ຂໍແຄ່ເວົ້າຄວາມຈິງຫັ້ນນະ. ຮັບໄດ້ເນາະ ບໍ່ລັງກຽດເນາະ. ໂດຍ. ກໍໂອເຄ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ກ່ອນເດີ. ໂດຍ ໄວ້ພໍ້ກັນໃໝ່ມື້ໜ້າເນາະ. ໂດຍ ສະບາຍດີ.